ສະບາຍດີຕອນເຊົ້າທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ບ້ານກອງຫຼໍ ເມືອງຄູນຄຳ ແຂວງຄຳມ່ວນເນາະ. ສຳລັບມື້ນີ້ເຮົາກໍຈະເດີນທາງຕໍ່ພີ່ນ້ອງ. ອຸ່ນໃຈຈະເດີນທາງ ເປົ້າໝາຍກໍຄືທ່າແຂກ, ແຕ່ວ່າອຸ່ນໃຈຈະໄປທາງຫຼັກ 20 ແລ້ວກໍໄປຜ່ານທາງເຂື່ອນນ້ຳເທີນ 2. ເຫັນວ່າສະພາບຖະໜົນຫົນທາງ ແລະ ບັນຍາກາດອາດຈະສົນໃຈກວ່າເນາະ, ເຮົາກໍຈະໄປທາງນີ້. ທາງນີ້ກໍສ່ວນໃຫຍ່ນັກທ່ອງທ່ຽວກໍຈະນິຍົມກັນໄປຂີ່ລົດ ເພິ່ນເອີ້ນວ່າທ່າແຂກລູບເນາະ. ກໍລອງໄປເບິ່ງບັນຍາກາດນຳກັນວ່າຈະເປັນຈັ່ງໃດ. ທາງອອກຈາກນີ້ໄປຫາຫຼັກ 20 ປະມານ 100 ກິໂລແມັດ, ແລ້ວອອກຈາກຫຼັກ 20 ໄປຫາທ່າແຂກປະມານ 151 52 ກິໂລແມັດເນາະ. ກໍລອງໄປເບິ່ງວ່າເຮົາຈະໃຊ້ເວລາຫຼາຍສ່ຳໃດພີ່ນ້ອງ. ໂທ້ ມາແລ້ວກໍຢາກຢູ່ຈັກສີ່ຫ້າຄືນໜຶ່ງພີ່ນ້ອງ. ຢູ່ເຂດນີ້ຖືວ່າບັນຍາກາດດີດີ, ຜູ້ໃດມັກທຳມະຊາດ, ຊີວິດແບບຊາວບ້ານເນາະ, ໃຊ້ຊີວິດຕາມວິຖີຊາວບ້ານເຂດນີ້ຖືວ່າຄັກສຸດເລີຍ. ຢູ່ທີ່ບ້ານກອງຫຼໍນັ້ນເອງ. ຊ່ວງນີ້ກໍຖືວ່າຫາກະເລີ່ມໜ້າຝົນ, ທົ່ງນາເຂດນີ້ຫຼາຍບ່ອນຍັງບໍ່ທັນໄຖ, ກໍຖືວ່າຍັງບໍ່ທັນມີນ້ຳຊີ້ຊະ, ລໍຖ້ານ້ຳຝົນມາ. ເລີ່ມເດືອນໜ້າໄປນີ້ ໂອ້ຍ ພີ່ນ້ອງ ງາມສຸດລະບັນຍາກາດນີ້. ເພາະວ່າທົ່ງໄຮ່ທົ່ງນາເຂດນີ້ກໍກຳລັງຈະເລີ່ມດຳລະ, ເດືອນໜ້ານີ້ເລີ່ມປູກເລີ່ມດຳ. ຫຼັງຈາກນັ້ນຊ່ວງລະດູຝົນກໍເປັນອີກຊ່ວງໜຶ່ງທີ່ວ່າງາມທີ່ສຸດເຂດນີ້, ເພາະວ່າທຸກສິ່ງທຸກຢ່າງກໍຈະຂຽວງາມ, ທົ່ງນາກໍຈະເຕັມໄປດ້ວຍເຂົ້າທີ່ຂຽວງາມພີ່ນ້ອງ. ແຕ່ວ່າຝົນອາດຈະຫຼາຍແດ່ໜ້ອຍໜຶ່ງ, ຄັນມື້ໃດບໍ່ມີຝົນ ຄັກເລີຍພີ່ນ້ອງເອີຍ. ລະດູການໜຶ່ງທີ່ເໝາະສົມມາທີ່ສຸດກໍຄືປາຍຝົນຕົ້ນໜາວພີ່ນ້ອງ, ງາມເຊັ່ນກັນ. ເຂດນີ້ກໍຍັງຢູ່ໃນທາງທີ່ເຮົາມາມື້ວານນີ້ພີ່ນ້ອງ, ກໍບໍ່ໄດ້ໄກຈາກບ້ານກອງຫຼໍ. ໂອ້ຍ ບັນຍາກາດພີ່ນ້ອງເອີຍ, ເພາະວ່າມື້ວານນີ້ເຮົາຂັບໄປທາງບ້ານກອງຫຼໍເນາະ, ຕອນນີ້ເຮົາກັບມາທາງນີ້ກໍຖືວ່າໄດ້ວິວທີ່ແຕກຕ່າງກັນເລີຍເນາະ, ມຸມແຕກຕ່າງກັນ, ສວຍງາມ. ມື້ນີ້ກໍຖືວ່າດິນຟ້າອາກາດແດດຄືເກົ່າພີ່ນ້ອງ, ແດດແຮງຕັ້ງແຕ່ເຊົ້າ. ຕອນນີ້ກໍ 9 ໂມງປາຍ 9 ໂມງເຄິ່ງ, ແດດກໍອອກມາແຕ່ເຊົ້າ. ອຸນຫະພູມຢູ່ທີ່ປະມານ 30 ຕອນນີ້ 33 34 ອົງສາເຊລຊຽສ, ກໍຖືວ່າຍັງຮ້ອນເນາະ. ມຸມນີ້ກໍງາມ ງາມ ມຸມນີ້. ບ້ານເຮືອນເຂດນີ້ກໍຖືວ່າຍັງເປັນ ມີຫຼາຍຫຼັງຄາເຮືອນ ກໍຖືວ່າຍັງເປັນເຮືອນແບບດັ້ງເດີມພີ່ນ້ອງ, ເຮືອນຍົກພື້ນ ເຮືອນໄມ້ເນາະ. ແຕ່ວ່າກໍປ່ຽນແປງໄປຫຼາຍ, ທຽບໃສ່ປະມານ 6-7 ປີຫຼັງທີ່ອຸ່ນໃຈມາຄັ້ງລ່າສຸດກໍປະມານນັ້ນແຫຼະ, ປ່ຽນແປງຫຼາຍເລີຍ. ສະໄໝນັ້ນຍັງເປັນອີກແບບເນາະ, ຄິດວ່າບໍ່ເກີນອີກຕື່ມຈັກ 5 ປີ 10 ປີຂ້າງໜ້ານີ້ ຄືຊິບໍ່ເຫັນແລ້ວເຮືອນໄມ້ເຂດນີ້ພີ່ນ້ອງ. ສຸດຍອດທຳມະຊາດສ້າງມາພີ່ນ້ອງ. ກໍຖືວ່າແນະນຳເລີຍ ຄັນຖ້າທ່ານໃດມັກທຳມະຊາດ, ພູຜາປ່າໄມ້, ວິຖີຊີວິດຂອງຊາວບ້ານ, ຖືວ່າແນະນຳເລີຍເນາະ. ມາໃຫ້ໄດ້ພີ່ນ້ອງ. ຕ່ວ່າສຳລັບອຸ່ນໃຈແລ້ວກໍຄືມັກສຸດໆເລີຍ ແບບນີ້ ພູຜາປ່າໄມ້ທຳມະຊາດ ແລ້ວກໍວິຖີຊີວິດ ຖືວ່າສຸດຍອດເລີຍ. ຂ້າມຂົວທາງໜ້ານີ້ກໍຖືວ່າເປັນມຸມໜຶ່ງທີ່ວ່າຖ່າຍຮູບງາມໆ ຫຼາຍຄົນມາກໍຕ້ອງໄດ້ມາຖ່າຍຮູບ ສຸດຍອດ. ໂອ້ ມື້ຄືນນີ້ຝົນຕົກເດີພີ່ນ້ອງ ຢູ່ເຂດນີ້ ຖະໜົນຫົນທາງຍັງປຽກຢູ່. ມື້ຄືນນີ້ຝົນຕົກຢູ່ເຂດນີ້ ຄວາມຈິງແລ້ວເຂດນີ້ກໍບໍ່ໄດ້ໄກຈາກບ້ານກອງລໍ ຈຸດທີ່ເຮົາພັກມື້ຄືນນີ້ ແຕ່ວ່າຝົນບໍ່ຮອດພຸ້ນ. ຢູ່ລຽບຕາມແຄມທາງກໍມີບ້ານເຮືອນປະຊາຊົນ ແລ້ວກໍມີໝູໝາເປັດໄກ່ງົວຄວາຍ ແບ້ ທີ່ຕ້ອງໄດ້ລະວັງພີ່ນ້ອງ ໃນເວລາຂັບຂີ່. ໂອ້ ສົງໄສນີ້ມື້ຄືນນີ້ຝົນຕົກແຮງພໍສົມຄວນ ໜ້າຈະເປັນຊ່ວງເຊົ້າ ເພາະວ່າທາງກໍຍັງປຽກ ຍັງມີນ້ຳຢູ່. ຕອນນີ້ເຮົາກໍຍັງຢູ່ເສັ້ນທາງທີ່ເຮົາຜ່ານມາມື້ວານນີ້ເນາະ ເຂດເມືອງຄູນຄຳ. ໂອ້ ເບິ່ງເສົາໄຟຟ້າແຮງສູງສອງຂ້າງທາງ ຍາດຍາວເລີຍພີ່ນ້ອງ. ຈຸດນີ້ຄືຂົວນ້ຳໄຮ ຢູ່ເຂດເມືອງຄູນຄຳນີ້ແຫຼະພີ່ນ້ອງ. ງາມໆ ໂດຍສະເພາະພູໜ່ວຍນັ້ນແປກໆເນາະ ພູລູກນັ້ນພີ່ນ້ອງ ຢູ່ທາງໜ້າພຸ້ນ ປານຄົນເຮັດເອົາ ງາມຫຼາຍ. ນ້ຳນີ້ກໍຖືວ່າໃຫຍ່ພໍສົມຄວນ ພູຜາປ່າໄມ້ຖືວ່າອ້ອມຮອບ ສຸດຍອດເລີຍບັນຍາກາດພີ່ນ້ອງ. ເຮົາມາທາງນີ້ ມາແຕ່ບ້ານກອງລໍ ຂ້າມຂົວມາປຶບ ຂົວເປັນຂົວນ້ຳໄຮ ແຕ່ວ່າທາງນີ້ເຮົາມາມື້ວານນີ້ເນາະ ແລ້ວບາດນີ້ເຮົາຊິໄປທາງນີ້ພີ່ນ້ອງ ເພື່ອຜ່ານຕົວເມືອງ ແລ້ວກໍໄປທາງຫຼັກ 20. ຄັນຖ້າໄປທາງນີ້ກໍໄດ້ເຊັ່ນກັນ ແຕ່ທາງນີ້ມັນຈະອອກໄປທາງເລກທີ 13 ຢູ່ທີ່ວຽງຄຳພີ່ນ້ອງ. ໂອເຄ ໄປຕໍ່ກັນເລີຍພີ່ນ້ອງເອີຍ. ຕອນນີ້ກໍຄືອຸ່ນໃຈອອກມາທີ່ເສັ້ນທາງເລກ 8 ພີ່ນ້ອງ ເພື່ອຈະມຸ່ງໜ້າໄປສູ່ຫຼັກ 20. ອອກຈາກນີ້ໄປຫາຫຼັກ 20 ກໍປະມານ 57 58 ກິໂລແມັດ. ກໍລອງໄປເບິ່ງບັນຍາກາດສອງຂ້າງທາງນຳກັນ ອອກຈາກນີ້ໄປວ່າຈະເປັນຈັ່ງໃດພີ່ນ້ອງ ມີບັນຍາກາດສວຍງາມສ່ຳໃດ. ຄວາມຈິງແລ້ວອຸ່ນໃຈເຄີຍໄປຫວຽດນາມເທື່ອໜຶ່ງເນາະ ໄປຕາມເສັ້ນທາງນີ້ ແຕ່ວ່າກໍບໍ່ໄດ້ເບິ່ງວິວທິວທັດທຳມະຊາດໄປຕາມທາງ ບໍ່ໄດ້ສັງເກດວ່າງາມສ່ຳໃດ. ບາດນີ້ລອງໄປເບິ່ງນຳກັນ. ທາງເສັ້ນນີ້ກໍຄືທາງເສັ້ນທີ່ເຮົາມາມື້ວານນີ້ ຈາກວຽງຄຳເນາະ ບ້ານວຽງຄຳ ແຍກບ້ານວຽງຄຳ ອອກຈາກເສັ້ນທາງເລກທີ 13 ມາ ແລ້ວມື້ນີ້ເຮົາກໍໄປຕໍ່ເລີຍຕາມທາງເສັ້ນນີ້. ໂອ້ ພີ່ນ້ອງ ຮູ້ສຶກວ່າທາງນີ້ເປັນເນື້ອໃໝ່ເລີຍ ແຕກຕ່າງຈາກອອກແຍກບ້ານວຽງຄຳ ເສັ້ນທາງເລກ 13 ມາຫາຄູນຄຳ. ກໍຖືວ່າເພິ່ນເຮັດໃໝ່ໝົດເລີຍເຂດນີ້ນະ. ບໍ່ແນ່ໃຈວ່າຊິເປັນແນວນີ້ໄປຮອດຫຼັກ 20 ພຸ້ນບໍ່ ຫຼືວ່າກາຍຫຼັກ 20 ໄປຮອດຊາຍແດນລາວຫວຽດພຸ້ນບໍ່. ຕອນນີ້ກຳລັງຂຶ້ນພູຢ່າງດຽວພີ່ນ້ອງ. ກໍໜ້າຈະຂຶ້ນໆລົງໆຢູ່ນີ້ແຫຼະເນາະ. ຫຼັງຈາກຂຶ້ນມາໜ້ອຍໜຶ່ງກໍຈະໄດ້ວິວແບບນີ້ເລີຍ ວິວງາມໆເລີຍ. ປາດໂທ້ ຖ້າເປັນຊ່ວງເພິ່ນປູກເຂົ້າດຳນາແລ້ວ ກໍຈະຂຽວເບິດແຫຼະ ເພາະວ່າເປັນພື້ນທີ່ທົ່ງພຽງກວ້າງຂວາງ ສ່ວນໃຫຍ່ກໍຈະເປັນທົ່ງນາ ແຕ່ວ່າຊ່ວງນີ້ກໍຍັງບໍ່ຂຽວແບບ 100%. ງາມຫຼາຍ ງາມຫຼາຍ. ແລ້ວຍັງຂຶ້ນໄປຕື່ມ ຍັງບໍ່ສຸດເທື່ອພີ່ນ້ອງ ຂຶ້ນໄປຕື່ມເນາະ. ໄປ ເສັ້ນທາງງາມ ພື້ນຜິວຖະໜົນດີ ວິວທິວທັດທຳມະຊາດດີ ແຕ່ວ່າທາງຄົດໂຄ້ງ ແລ້ວກະມີລົດບັນທຸກໃຫຍ່ໆຫຼາຍສົມຄວນ ແລ້ວກະມີລົດໂດຍສານ ແຕ່ວ່າສ່ວນໃຫຍ່ລົດບັນທຸກໃຫຍ່ຫັ້ນເປັນລົດຫວຽດພີ່ນ້ອງ ລົດຫວຽດນາມ ອາດຈະບັນທຸກສິນຄ້າອັນໃດໜຶ່ງເນາະ. ໂອເຄ ນີ້ຊ່ວງລະດູຝົນໜ້າຈະແມ່ນດິນເຈື່ອນເນາະ ດິນເຈື່ອນ ແລ້ວເພິ່ນກໍເລີຍກໍ່ເປັນກຳແພງຍາວເລີຍ ຍາວຢຽດ ເພາະວ່າທາງຂວາມືເປັນເຫວເລິກ ໄດ້ວິວຕົວເມືອງ ວິວງາມເລີຍ. ກະທາງກະຖືວ່າກວ້າງ ກວ້າງຂຶ້ນພີ່ນ້ອງ ທຽບໃສ່ທາງເກົ່າ. ກະຖືວ່າຍັງໃໝ່ໆເລີຍພີ່ນ້ອງ ຍັງໃໝ່ໆ ໜ້າຈະສ້າງຫາແລ້ວບໍ່ດົນມານີ້ເນາະ. ຫຼັງຈາກຂຶ້ນມາສູງພໍສົມຄວນ ແລ້ວກະລົງບາດນີ້ພີ່ນ້ອງ ຂາລົງນີ້ໄດ້ວິວງາມພໍສົມຄວນ. ປາດໂທ້ ຄົດໂຄ້ງຂະໜາດພີ່ນ້ອງ. ຕອນນີ້ກະລົງຈາກພູມາແລ້ວພີ່ນ້ອງ. ທາງນີ້ເປັນທາງໜ້າຈະເກົ່າແລ້ວ ເຂດນີ້ ທຽບໃສ່ໂຕຢູ່ເທິງພູ ໜ້າຈະເປ່ແຮງແລ້ວ ເພິ່ນແປງໃໝ່ຢູ່ເທິງພູ. ຕອນນີ້ເຮົາລົງມາລຸ່ມພີ້ແລ້ວພີ່ນ້ອງ. ຄັນທາງເກົ່າກໍຈະແຄບແບບນີ້ໜ້ອຍໜຶ່ງເນາະ. ສະເພາະທາງໃໝ່ເພິ່ນແປງເມື່ອກີ້ນີ້ແມ່ນໜ້ອຍດຽວພີ່ນ້ອງ ບໍ່ຮອດ ໜ້າຈະປະມານ 10 ປາຍກິໂລແມັດນີ້ບໍ. ບ້ານທ່າບັກ ຂົວນ້ຳເທີນພີ່ນ້ອງ. ອັນນີ້ກໍຄືນ້ຳເທີນ. ໂອ້ ນ້ຳຂຸ່ນ. ຄວາມຈິງເຂດນີ້ກໍເປັນ ມີແຫຼ່ງທ່ອງທ່ຽວພີ່ນ້ອງ. ບ້ານພັກ ຣີສອດ ໂຮງແຮມ ອີ່ຫຍັງກໍມີຢູ່ເຂດນີ້. ທາງແຍກລ້ຽວຊ້າຍເມື່ອກີ້ນີ້ກໍຄືເສັ້ນທາງເລກທີ 1D ເນາະ ເຊື່ອມໄປພຸ້ນລະ ທາງເມືອງວຽງທອງ ທາງເມືອງອະນຸວົງເນາະ ທາງໄຊສົມບູນພຸ້ນ. ນີ້ເຮົາໄປຕໍ່ເລີຍພີ່ນ້ອງ. ບັນຍາກາດກະສວຍງາມຄືເກົ່າພີ່ນ້ອງ. ພູຜາ ຂົວນ້ຳຂຽວໜຶ່ງ. ແດດກະເລີ່ມແຮງຂຶ້ນ ແຮງຂຶ້ນພີ່ນ້ອງ. ແດດຮ້ອນ ຮ້ອນ. ອອກໄປທາງນອກນີ້ ໂອ້ຍ ອຸນຫະພູມຢູ່ທີ່ 30 ປາຍອົງສານີ້ ຮູ້ສຶກວ່າຮ້ອນແຮງ ເພາະວ່າຄວາມອົບເອົ້າ. ຕາມແຄມທາງກໍຈະມີຮ້ານ ເປັນຮ້ານນ້ອຍໆ ທີ່ວ່າເພິ່ນຂາຍເຄື່ອງຕາມລະດູການເນາະ ເຄື່ອງປູກຂອງຝັງ ສາລອກສາລີໄປຊັ້ນແຫຼະພີ່ນ້ອງ. ແຕ່ວ່າຕອນນີ້ໜ້າຈະບໍ່ມີຫຍັງຂາຍ ກໍມີເປັນບາງຮ້ານເຫັນຂາຍສາລີ ແຕ່ສ່ວນໃຫຍ່ກໍບໍ່ມີໃຜຂາຍເຄື່ອງ. ແລ້ວຢູ່ທາງຊ້າຍມືເປັນທົ່ງນາກວ້າງໆ ພີ່ນ້ອງ. ປະຊາຊົນເຂດນີ້ມີນາຫຼາຍ. ບ້ານໂພນຕານ ຕິດແຄມນາແບບນີ້ ບັນຍາກາດດີ. ໜ້າຈະເປັນບ້ານໃຫຍ່ພໍສົມຄວນ ຍາວໄປທາງໜ້າພຸ້ນ. ຫຼັກ 20 ຍັງ 32 ກິໂລແມັດ ອອກຈາກນີ້ໄປ. ດຽວຈະໃຫ້ເບິ່ງບັນຍາກາດທາງຊ້າຍມືພີ່ນ້ອງ. ທົ່ງນາກະຊິປະມານນີ້ພີ່ນ້ອງເອີຍ. ທົ່ງນາກວ້າງພໍສົມຄວນ. ຂົວນ້ຳຂຽວ ຂົວນ້ຳຂຽວ 2. ແຕ່ວ່າທາງຢູ່ທາງຂວາມືນີ້ເພິ່ນຕັດທາງໃໝ່. ຄິດວ່າທາງໃນອະນາຄົດທາງເສັ້ນນີ້ອາດຈະເຮັດໃໝ່ໝົດພີ່ນ້ອງ, ອາດຈະເຮັດໃຫຍ່ກວ້າງກວ່າເກົ່າ ເພາະວ່າກະມີເປັນຈຸດເປັນຈຸດທີ່ວ່າເພິ່ນເລີ່ມພະຍາຍາມຕັດທາງໃໝ່ເນາະ, ຂະຫຍາຍອອກ ແລ້ວກະສ້າງຂົວຂ້າມນ້ຳຫ້ວຍ ເພາະວ່າເປັນເສັ້ນທາງຫຼວງແຫ່ງຊາດເສັ້ນໜຶ່ງເນາະ, ອີກເສັ້ນໜຶ່ງເຊື່ອມຫວຽດນາມ ໄປເຊື່ອມໃສ່ເສັ້ນທາງຫຼວງແຫ່ງຊາດປະເທດລາວ ກໍຄືເສັ້ນທາງເລກທີ 13 ນັ້ນເອງ. ເມື່ອກີ້ນີ້ເຮົາກາຍມາກໍຄືເປັນຈຸດທີ່ວ່າມີຖ້ຳ ຊື່ວ່າຖ້ຳມັງກອນ. ຖ້າຫາກທ່ານໃດມີເວລາຫຼາຍ ໄດ້ຜ່ານມາທາງນີ້ ສົນໃຈກ່ຽວກັບຖ້ຳ ກໍສາມາດແວ່ເບິ່ງໄດ້ເນາະ. ຖ້ຳມັງກອນ. ຍອມຮັບວ່າທຳມະຊາດເຂດນີ້ງາມຫຼາຍພີ່ນ້ອງ, ກໍຖືວ່າຄຸ້ມຄ່າໃນການຂີ່ລົດເພີນໆ ເລາະເບິ່ງບັນຍາກາດສອງຂ້າງທາງ, ບໍ່ວ່າຈະເບິ່ງທຳມະຊາດພູຜາປ່າໄມ້ ແລ້ວກະລວມໄປທັງວິຖີຊີວິດຂອງປະຊາຊົນ ຜູ້ທີ່ອາໄສຢູ່ລຽບແຄມທາງ. ກະຖືວ່າຕະຫຼອດທາງກໍຈະໄດ້ແບບນີ້ເລີຍ, ມີພູຜາສູງໆ ມີຢູ່ທຸກຫົນທຸກແຫ່ງ ແລ້ວກໍເປັນປ່າໄມ້ທີ່ວ່າຍັງອຸດົມສົມບູນຫຼາຍ. ແຕ່ມີຢູ່ຢ່າງດຽວກໍຄືທາງແຄບເນາະ, ທາງແຄບແລ້ວລົດແບບນີ້ພີ່ນ້ອງ, ລົດບັນທຸກຫຼາຍເລີຍ, ມີທັງລົດຫວຽດ ລົດລາວ. ສ່ວນໃຫຍ່ລົດບັນທຸກໃຫຍ່ໆກໍເປັນລົດຫວຽດນາມ, ບາງເທື່ອເພິ່ນກໍແລ່ນໄວແດ່ໜ້ອຍໜຶ່ງ, ຕ້ອງໄດ້ລະວັງແທ້ໆ. ກໍຖືວ່າຕອນນີ້ເຮົາກ້າວເຂົ້າສູ່ຫຼັກ 20 ເປັນທີ່ຮຽບຮ້ອຍພີ່ນ້ອງ. ການເດີນທາງກໍຖືວ່າສະດວກສະບາຍ, ສະພາບຖະໜົນຫົນທາງກໍຄືເຫັນກັນພີ່ນ້ອງ, ກໍຖືວ່າຢູ່ໃນສະພາບດີ. ດົນໆ ທຸກໆ 5 10 ກິໂລແມັດ ກໍຈະມີຂຸມເລັກນ້ອຍພີ່ນ້ອງ. ສິ່ງທີ່ຕ້ອງລະວັງທີ່ສຸດກໍຄືມີແຕ່ລົດເນາະ, ລົດບັນທຸກໃຫຍ່ໆ ເພາະວ່າທາງບໍ່ໄດ້ກວ້າງປານໃດ, ບວກກັບມີຫຼາຍບ່ອນທີ່ວ່າຜ່ານພູຜາປ່າໄມ້ຄົດໂຄ້ງ, ຈະບໍ່ເຫັນທາງໜ້າ ເພາະວ່າສອງຂ້າງທາງປົກຄຸມໄປດ້ວຍຫຍ້າ ແລ້ວກະຕົ້ນໄມ້. ຊ່ວງນີ້ເປັນຊ່ວງຕົ້ນລະດູຝົນເດ້, ຕົ້ນໄມ້ໃບຫຍ້າກະປົ່ງພີ່ນ້ອງ. ກະສະຫຼຸບລວມແລ້ວການເດີນທາງເນາະພີ່ນ້ອງ ຖືວ່າໃຊ້ເວລາໄປພຽງແຕ່ ອຸ່ນໃຈແວ່ມາຕາມທາງ ແລ້ວກໍຄ່ອຍຂີ່ມາ ໃຊ້ເວລາໄປ 3 ຊົ່ວໂມງປາຍ. ຄັນຖ້າຂີ່ແທ້ໆເນາະ ໄລຍະທາງອອກຈາກກອງລໍມາຫາຫຼັກ 20 ນີ້ກໍພຽງແຕ່ 100 ກິໂລແມັດປະມານນີ້, ອາດຈະໃຊ້ເວລາພຽງແຕ່ປະມານຊົ່ວໂມງເຄິ່ງຫາ 2 ຊົ່ວໂມງເນາະ ຄັນຂີ່ແທ້ໆພີ່ນ້ອງ. ກະຊິປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ. ສຳລັບຄລິບນີ້ອຸ່ນໃຈກະຊິໄດ້ຈົບໄວ້ພຽງສ່ຳນີ້ພີ່ນ້ອງເອີຍ. ແລ້ວມື້ນີ້ເຮົາອາດຈະບໍ່ໄດ້ນອນຢູ່ນີ້ ເຮົາອາດຈະໄປຕໍ່, ແຕ່ວ່າການເດີນທາງໄປຕໍ່ ອຸ່ນໃຈຈະເອົາເປັນຄລິບຕໍ່ໄປເນາະ. ລໍຖ້າເບິ່ງຄລິບຕໍ່ໄປເລີຍວ່າເຮົາຈະເດີນທາງໄປທ່າແຂກ ຫຼືວ່າໄປຈຸດໃດເນາະ. ໂອເຄພີ່ນ້ອງ ກໍຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາຕະຫຼອດ. ກໍຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ໂອເຄ ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.